ສາມວິທີທີ່ຈະເຮັດໃຫ້ຕົວແທນຂອງເຈົ້ານັ້ນຢູ່ກັບເຈົ້າໄປດົນໆ ໃນການເຮັດທຸລະກິດອອນລາຍ. ປັດຈຸບັນນີ້ຫຼາຍຄົນຫັນມາເຮັດແບຣນສິນຄ້າ, ຫັນມາເປັນດີລເລີໃຫຍ່ໆໃນການຂາຍເຄື່ອງອອນລາຍໃນຍຸກປັດຈຸບັນ. ແຕ່ສິ່ງໜຶ່ງທີ່ເຈົ້າລືມໄປກໍຄືວ່າ ຕົວແທນຂອງເຈົ້າ ເຊິ່ງເປັນຄົນທີ່ຂາຍເຄື່ອງອອນລາຍໃຫ້ກັບເຈົ້າ, ເປັນຄົນຄົນໜຶ່ງທີ່ສາມາດຫາເງິນໃຫ້ກັບເຈົ້າ. ໃນໄລຍະເວລາທີ່ຜ່ານໄປ, ຫຼາຍໆຄົນທີ່ຈາກມາເປັນຕົວແທນຈຳໜ່າຍເຈົ້າ ກໍເລີ່ມຫົດຫາຍຈາກໄປ. ສິ່ງຕ່າງໆເຫຼົ່ານັ້ນມັນເກີດມາຈາກຫຼາຍປັດໄຈທີ່ຈະເຮັດໃຫ້ຕົວແທນຂອງເຈົ້ານັ້ນຫາຍຈາກສິນຄ້າຂອງເຈົ້າໄປ. ສະນັ້ນມື້ນີ້ຂ້ອຍຢາກເອົາເຄັດລັບ ແລະ ເອົາເທັກນິກຕ່າງໆມາແບ່ງປັນໃຫ້ກັບເຈົ້າຟັງວ່າ ສາມວິທີການທີ່ຈະເຮັດໃຫ້ຕົວແທນຂອງເຈົ້າຮັກໃນແບຣນສິນຄ້າ ແລະ ຢູ່ກັບເຈົ້າໄປດົນໆ. ວິທີທີໜຶ່ງ, ສິນຄ້າຂອງເຈົ້ານັ້ນຕ້ອງໄດ້ຮັບຄວາມນິຍົມຊົມຊອບໃນກຸ່ມສັງຄົມ ຫຼື ສິນຄ້າຂອງເຈົ້ານັ້ນ ມັນເປັນສິ່ງທີ່ຕ້ອງການຂອງຄົນໃນສັງຄົມຢ່າງແທ້ຈິງ. ບໍ່ແມ່ນສິນຄ້າທີ່ເຈົ້າຜະລິດຂຶ້ນມາແລ້ວ ມັນຂາຍໄດ້ສະເພາະແຕ່ຊ່ວງໃດຊ່ວງໜຶ່ງ ຕາມກະແສຂອງສັງຄົມຊື່ໆ. ສະນັ້ນສິ່ງທີ່ເຈົ້າຜະລິດອອກມາ ຫຼື ສິນຄ້າທີ່ເຈົ້າຜະລິດອອກມານັ້ນ ມັນຕ້ອງມີຄອມມູນິຕີ ຫຼື ສັງຄົມ ຫຼື ກຸ່ມລູກຄ້າທີ່ຮອງຮັບສິນຄ້ານັ້ນໆແທ້. ບໍ່ແມ່ນເຈົ້າຜະລິດສິນຄ້າອອກມາ ແຕ່ເຈົ້າບໍ່ຮູ້ວ່າເຈົ້າຊິຂາຍໃຫ້ໃຜເນາະ ຫຼືວ່າຜະລິດສິນຄ້າອອກມາແລ້ວ ແຕ່ມັນບໍ່ໄດ້ຄຸນນະພາບ. ຕົວແທນເຈົ້າໄປຈຳໜ່າຍເທື່ອໜຶ່ງສອງເທື່ອ, ເວລາທີ່ລູກຄ້າເຂົາເຈົ້າເອົາໄປໃຊ້ແລ້ວ ສິນຄ້າບໍ່ໄດ້ຄຸນນະພາບ, ຟີດແບັກກັບມາບໍ່ດີ, ແນ່ນອນຕົວແທນຄົນນັ້ນເຂົາອາດຈະບໍ່ມີຄວາມເຊື່ອຖື ຫຼື ສັດທາໃນແບຣນຂອງເຈົ້າຢ່າງເດັດຂາດ. ສະນັ້ນສິ່ງທີ່ຈະເຮັດໃຫ້ຄອງໃຈຕົວແທນ ຫຼື ຄອງໃຈຫຼາຍໆຄົນທີ່ຈະເອົາສິນຄ້າ ຫຼື ນຳສິນຄ້າຂອງເຈົ້າໄປຂາຍ, ເຄັດລັບທີໜຶ່ງທີ່ຂ້ອຍບອກໄປຄື ໜຶ່ງ ສິນຄ້າຂອງເຈົ້າຕ້ອງມີຄຸນນະພາບ ແລະ ສາມາດຕອບໂຈດໃຫ້ກັບບັນຫາຂອງຄົນທີ່ຢູ່ໃນສັງຄົມໄດ້. ວິທີການທີສອງທີ່ຈະເຮັດໃຫ້ຕົວແທນຂອງເຈົ້າຮັກໃນແບຣນສິນຄ້າຂອງເຈົ້າຫຼາຍຂຶ້ນ ຄືເຈົ້າຕ້ອງເທຣນຄົນຄົນນັ້ນ ຫຼື ຝຶກສອນຕົວແທນຂອງເຈົ້າໃຫ້ເກັ່ງຄືກັບໂຕເຈົ້າ. ຂ້ອຍມີໂອກາດໄດ້ລົມກັບຫຼາຍໆແບຣນ ຫຼາຍໆສິນຄ້າທີ່ຜ່ານມາ, ເຈົ້າຂອງແບຣນບາງຄົນບໍ່ຮູ້ຈັກຮອດການຍິງໂຄສະນາ, ບໍ່ຮູ້ຈັກຊິຂຽນຄອນເທັນຈັ່ງໃດ, ບໍ່ຮູ້ຊິແຕ່ງຮູບພາບຈັ່ງໃດ ເພື່ອໃຫ້ຕົວແທນຂອງເຂົາເຈົ້ານັ້ນເອົາຮູບຕ່າງໆນັ້ນໄປໂພສ. ຖ້າຫາກວ່າເຈົ້າຂອງແບຣນ ຫຼື ເຈົ້າຂອງສິນຄ້າບໍ່ມີຄວາມຮູ້ຄວາມສາມາດເລີຍ, ຖາມແດ່ດູ, ຕົວແທນຕ່າງໆທີ່ເຂົາຕັດສິນໃຈທີ່ຈະເອົາສິນຄ້າຂອງເຈົ້າໄປຂາຍແລ້ວ, ແຕ່ເຂົາບໍ່ຮູ້ເທັກນິກວິທີການຕ່າງໆວ່າຊິຂາຍສິນຄ້າຕົວນີ້ອອກໄປຈາກມືເຂົາເຈົ້ານັ້ນເຮັດຈັ່ງໃດ, ຊິຂຽນຄອນເທັນຈັ່ງໃດ, ຊິໂພສຈັ່ງໃດໃຫ້ມັນດຶງດູດໃຈກັບບັນດາຄົນທີ່ຢູ່ໃນສັງຄົມອອນລາຍ ໃຫ້ເຂົາເຈົ້າຊື້ສິນຄ້າຕົວນັ້ນ. ຖ້າຫາກວ່າມື້ນີ້ເຈົ້າຂອງແບຣນສິນຄ້າຄົນໃດທີ່ບໍ່ສອນຕົວແທນ, ບໍ່ຝຶກອົບຮົມໃຫ້ຕົວແທນ, ແນ່ນອນເຂົາອາດຈະຕັດສິນໃຈເປັນຕົວແທນຂອງເຈົ້າຄັ້ງທຳອິດ. ແຕ່ເຈົ້າລອງສັງເກດເບິ່ງວ່າເວລາມັນຜ່ານໄປ, ຕົວແທນເຫຼົ່ານັ້ນເຂົາໝົດກຳລັງໃຈ, ເຂົາໝົດຄວາມທໍ້ຖອຍທີ່ຈະເລືອກທີ່ຈະຊື້ສິນຄ້າ, ເລືອກທີ່ຈະເປັນຕົວແທນຈຳໜ່າຍຂອງເຈົ້າ. ເພາະວ່າຫຍັງເຈົ້າຮູ້ບໍ່? ເວລາທີ່ເຂົາຕັດສິນໃຈມາຂາຍສິນຄ້າ ຫຼື ຂາຍແບຣນຂອງເຈົ້າ, ສິ່ງໜຶ່ງທີ່ເຂົາຢາກຕ້ອງການຄື ໜຶ່ງ ຍອດຂາຍ ຫຼືວ່າກຳໄລທີ່ສາມາດສ້າງໃຫ້ຊີວິດຂອງເຂົາດີຂຶ້ນ. ອັນທີສອງ ທີ່ເຂົາຕັດສິນໃຈເຂົ້າມາສຶກສາແບຣນ ຫຼື ມາຮຽນຮູ້ມາຂາຍສິນຄ້ານຳເຈົ້ານັ້ນ, ເຂົາລ້ວນແລ້ວແຕ່ເຂົາຢາກໄດ້ຄວາມຮູ້ ແລະ ປະສົບການດີໆຈາກການຂາຍແບຣນສິນຄ້າຂອງເຈົ້າອອກໄປ. ສະນັ້ນສິ່ງທີ່ສຳຄັນທີ່ສຸດຂອງການເປັນເຈົ້າຂອງແບຣນຢ່າງແທ້ຈິງ ຄືເຈົ້າຕ້ອງເທຣນຕົວແທນ ຫຼື ເທຣນຄົນຕ່າງໆທີ່ເປັນລູກທີມຂອງເຈົ້ານັ້ນໃຫ້ເກັ່ງ ແລະ ມີຄວາມຮູ້ຄວາມສາມາດເທົ່າທຽມກັບເຈົ້າ. ວິທີທີສາມທີ່ຈະເຮັດໃຫ້ຕົວແທນນັ້ນຢູ່ກັບເຈົ້າໄປດົນໆ ຄືການຈັດໂປຣໂມຊັນ ພາຕົວແທນໄປທ່ຽວ ຫຼື ພາຕົວແທນໄປພັກຜ່ອນຢ່ອນໃຈ, ໃຫ້ໂບນັດກັບບັນດາຕົວແທນທີ່ເຂົາສາມາດສ້າງຍອດຂາຍຕາມເປົ້າໝາຍທີ່ເຈົ້າຂອງແບຣນວາງໄວ້, ຕາມເປົ້າໝາຍທີ່ຍອດຂາຍທີ່ເຂົາເຈົ້າສາມາດທີ່ຈະສ້າງໄດ້. ຂ້ອຍສັງເກດເຫັນຫຼາຍໆແບຣນເນາະ ທີ່ເຮັດໂປຣໂມຊັນກ່ຽວກັບເລື່ອງພວກນີ້, ພາຕົວແທນໄປທ່ຽວ, ພາຕົວແທນເຂົ້າຝຶກອົບຮົມ, ພາຕົວແທນໄປເຂົ້າຄ້າຍພັກຜ່ອນອີ່ຫຍັງຕ່າງໆ. ຂ້ອຍສັງເກດເຫັນຫຼາຍໆແບຣນ. ເພາະວ່າຫຍັງເຈົ້າຮູ້ບໍ່? ນອກຈາກການຂາຍເຄື່ອງ ຫຼື ຂາຍສິນຄ້າໃຫ້ກັບແບຣນສິນຄ້າຂອງເຈົ້າແລ້ວ, ຄົນເຫຼົ່ານັ້ນເຂົາຕ້ອງການອິດສະຫຼະພາບ, ເຂົາຕ້ອງການທີ່ຢາກເຮັດໃຫ້ຊີວິດຂອງຕົວເອງດີຂຶ້ນ. ສະນັ້ນ ການທີ່ຈະເຮັດໃຫ້ຕົວແທນຢູ່ກັບເຈົ້າໄປດົນໆ ແລະ ຍາວນານນັ້ນ ມັນຂຶ້ນກັບໂຕເຈົ້າຂອງແບຣນອີກດ້ວຍເນາະ ວ່າຈະສາມາດຣັນແບຣນຂອງເຮົານັ້ນ ຫຼືວ່າຣັນ ທຸລະກິດຂອງເຮົານັ້ນ ໃຫ້ມັນເໜືອກວ່າສິນຄ້າຕາມທ້ອງຕະຫຼາດແນວໃດ. ສິ່ງທີ່ຂ້ອຍຢາກຝາກໄວ້ໃນມື້ນີ້ກໍຄືວ່າ ຕົວແທນຂອງເຈົ້າເປັນຄົນທີ່ຈະສາມາດຜະລິດເງິນໃຫ້ເຈົ້າໄດ້. ສະນັ້ນ ຕົວແທນຂອງເຈົ້າກໍປຽບເໝືອນລູກຄົນໜຶ່ງທີ່ເຈົ້າຕ້ອງເທກແຄ ທີ່ເຈົ້າຕ້ອງດູແລ. ຖ້າຫາກວ່າເຈົ້າບໍ່ເທກແຄດູແລລູກທີມຄົນນັ້ນ ຫຼື ຕົວແທນຄົນນັ້ນ ເຂົາກໍ ຖິ້ງຮ້າງເຈົ້າໄປເຊັ່ນດຽວກັນ. ແລະ ໃນເມື່ອອະນາຄົດຂ້າງໜ້າ ຖ້າເຈົ້າຢາກຈະຜະລິດແບຣນສິນຄ້າຕົວໃດຕົວໜຶ່ງຂຶ້ນມາ, ແນ່ນອນ ຄົນກຸ່ມນັ້ນເຂົາບໍ່ມີທາງທີ່ຈະຫວນກັບມາຫາເຈົ້າຢ່າງແນ່ນອນ, ເພາະເຂົາຮູ້ແລ້ວເດວ່າເຈົ້າຂອງແບຣນສິນຄ້າຕົວນີ້ເປັນແນວໃດ. ສະໝັກມາແລ້ວ ຢ່າຕັດຫາງປ່ອຍວັດ, ເພາະຕົວແທນກໍມີຫົວໃຈ. ເຈົ້າຕ້ອງເທກແຄຕົວແທນເໝືອນກັບລູກຄົນໜຶ່ງ. ສະບາຍດີ.